ບໍ່ມີສິດລັກກະຖິນ ປະມານນີ້ລະ ໃນການເຂົ້າພັນສາ. ທ້າຍທີ່ສຸດແລ້ວ ອາດຕະມາເອງໃນນາມເປັນຜູ້ນຳທາງຄະນະສົງ ກໍຂໍອະນຸໂມທະນາຄະນະຍາດໂຍມທັງຫຼາຍທີ່ໃຫ້ຄວາມອະນຸເຄາະສົງເຄາະວັດລາວພຸດທາວານາລາມເຮົາ ເພາະວ່າວັດລາວພຸດທາວານາລາມເຮົາກໍມີຄວາມປ່ຽນແປງໄປ ຄືອະດີດເຈົ້າອາວາດ ຄືຫຼວງພໍ່ມະຫາຄຳພາ ເພິ່ນໄດ້ມໍລະນະພາບໄປ ເຮົາກໍຂາດຜູ້ນຳທາງຈິດວິນຍານ ຊ່ວງເປັນຫົວລ້ຽວຫົວຕໍ່ ກໍອາດຕະມາເອງກໍໃນນາມຂອງຄະນະສົງກໍຂໍຝາກໄວ້ ຍາດໂຍມທັງຫຼາຍທີ່ເຄີຍໄດ້ມາທຳບຸນ ມີຄວາມເຫຼື້ອມໃສສັດທາໃນສະຖານທີ່ແຫ່ງນີ້ ເພາະວ່າວັດເຮົາເປັນວັດທີ່ສົມບູນແລ້ວເດ້ ເຫຼືອແຕ່ເຮົາຮັກສາບັດທີນີ້ ພໍ່ແມ່ຄູບາອາຈານເຮົາ ແມ້ກະທັ່ງເຮົາເອງດ້ວຍ ສ້າງມາດ້ວຍຄວາມສັດທາ ດ້ວຍນ້ຳພັກນ້ຳແຮງໄວ້ ເຮົາສ້າງມາດ້ວຍມືຂອງເຮົາເອງ ໂດຍເຮົາກໍຮັກສາດ້ວຍຈິດດ້ວຍໃຈ ດ້ວຍແຮງສັດທາຄືເກົ່ານັ້ນລະ ຄົງຄວາມສັດທາໄວ້. ອັນໃດທີ່ມັນມີຄວາມປ່ຽນແປງໄປ ມັນກໍເປັນການທຳງານຂອງກົດຂອງອະນິດຈັງເນາະ. ອະນິດຈັງກໍຄືຄວາມປ່ຽນແປງ ອະນິດຈັງທຸກຂັງ ເຮົາກໍເກີດຄວາມທຸກ ເຮົາກໍພິຈາລະນາໄປ ມັນປ່ຽນແປງຈັ່ງໃດ ຕອນນີ້ເຮົາມີທຸກຫຍັງ ມີບັນຫາຫຍັງ ໃນວັດວາອາຮາມ ເຮົາກໍຊ່ອຍກັນແກ້ໄຂ. ທ້າຍທີ່ສຸດແລ້ວຄວາມແຕກດັບ ຄວາມແຕກດັບນະ ມັນດັບໄປແຕ່ອາມິດດອກ ດັບໄປແຕ່ວັດຖຸນາທານ ສິ່ງນັ້ນມັນປ່ຽນແປງໄປ ແຕ່ວ່າຈິດໃຈດວງວິນຍານ ຫຼື ຄຸນງາມຄວາມດີຂອງເຮົານະ ໃຫ້ເຮົາຮັກສາໄວ້ ເພາະວ່າມັນຍາກຢູ່ເດ້ ການສ້າງຂຶ້ນມານະ ມັນເຮັດມາໄດ້ ແຕ່ວ່າການຮັກສານະມັນຍາກ ເພາະວ່າຮ່າງກາຍວັນເດືອນເຄື່ອນຄ້ອຍເດ້ ກໍຄືສຸດທ້າຍກໍເຮົາກໍຊິແຕກດັບໄປ ຄືຫຼວງປູ່ຄູບາອາຈານ ຫຼື ຍາດຂອງເຮົາທີ່ລ່ວງລັບໄປແລ້ວນັ້ນລະ ທີ່ເຮົາໄດ້ມາເຮັດບຸນກັນ ເຮັດພາເຂົ້າທິບເຂົ້າຫຍັງນີ້ ນັ້ນແຫຼະ ທ້າຍທີ່ສຸດມັນແຕກດັບໄປແລ້ວ ເຮົາກໍເຮັດໄວ້ໃຫ້ລູກຫຼານນັ້ນແຫຼະ ທີ່ເຮົາເຫັນນັ້ນລະ ພາລູກພາຫຼານ ພາຜູ້ທີ່ຍັງເຍົາໄວຢູ່ກໍສືບທອດໄປ ຜູ້ທີ່ລ່ວງລັບໄປແລ້ວ ເພິ່ນບຸນເພິ່ນໄປຢູ່ສຸຄະຕິແລ້ວ ເພິ່ນໄປຢູ່ສຸຄະຕິສວງສະຫວັນສູ່ນິບພານແລ້ວ ຍັງເຫຼືອເຮົາ ບັດນີ້ເຮົາ ບູລະພາຈານ ຢ່າງເຊັ່ນພະພຸດທະເຈົ້າເພິ່ນໄດ້ຝາກຄຳສັ່ງສອນໄວ້ ຝາກຄຳສັ່ງສອນໄວ້ໃຫ້ເຮົາປະພຶດປະຕິບັດ ຄູບາອາຈານກໍຄືກັນ ເພິ່ນໄດ້ເຮັດສາລາວິຫານ ເຮັດຫໍ ເຮັດອັນນີ້ໄວ້ໃຫ້ເຮົາ ເຮັດເຈດີວິຫານ ທັງພະພຸດທະຮູບ ເປັນ ກໍ່ຂຶ້ນມາເປັນຮູບເປັນຮ່າງແລ້ວ ເຮົາກໍເຫຼືອຮັກສາບັດນີ້ ທຸກຢ່າງມັນມີບັນຫາເບິດນັ້ນລະ ແຕ່ເຮົາກໍຕ້ອງຊ່ອຍກັນແກ້. ອາດຕະມາກໍຝາກໄວ້ ເພາະວ່າພິກສຸ ພະພຸດທະສາສະໜາຊິຢູ່ໄດ້ ກໍຍ້ອນອຸບາສົກ ອຸບາສິກາ ພິກສຸ ສາມະເນນເດ້ ພຸດທະບໍລິສັດທັງສີ່ ຖ້າພຸດທະບໍລິສັດທັງສີ່ບໍ່ຢູ່ແລ້ວ ມັນກໍຄົງຢູ່ໄວ້ບໍ່ໄດ້ໃນພຸດທະສາສະໜາ ເພິ່ນກຳນົດໄວ້ວ່າ ມີອາຍຸພັນສາ 5000 ປີ ຊ່ວງນີ້ກໍເຄິ່ງພຸດທະການແລ້ວນີ້ 2569 ແລ້ວ ເຮົາກໍຢູ່ເຄິ່ງພຸດທະການ ອາຍຸໄຂຂອງເຮົາກໍໂດຍສະເລ່ຍ ພະພຸດທະເຈົ້າເພິ່ນກໍຢູ່ແຄ່ 80 ປີເອງນະ ທຸກມື້ນີ້ແຮ່ງໂລຄາພະຍາທິກໍແຮ່ງຫຼາຍ ວັນເດືອນເຄື່ອນຄ້ອຍ ອາຍຸເຮົາກໍເຫຼືອນ້ອຍລົງທຸກທີ ເຮົາຕ້ອງພິຈາລະນາຄວາມເປັນຄວາມຕາຍໄວ້ທຸກລົມຫາຍໃຈ. ອາດຕະມາຂໍຝາກໄວ້ ໃນພັນສານີ້ກໍໄດ້ມີຕັ້ງສັດຈິອະທິຖານວ່າ ຊິພາພໍ່ແມ່ຄູບາອາຈານເພິ່ນ ແລ້ວກໍຍາດໂຍມ ມີທຳວັດເຢັນທຸກມື້ ສ່ວນທຳວັດເສົາກໍເປັນມື້ທີ່ມີໂຍມມາຖືສິນອຸໂບສົດ ຢ່າງເຊັ່ນວ່າສອງມື້ນີ້ກໍມີແມ່ຊີແມ່ພາມ ອຸບາສົກອຸບາສິກາມາຖືສິນແປດ ກໍໄດ້ມີທຳວັດເສົາ ແຕ່ສ່ວນທຳວັດເຢັນນະ ທຸກມື້ຕະຫຼອດໄຕມາດ. ຖ້າຜູ້ໃດທີ່ ຍາດໂຍມຜູ້ໃດທີ່ມີເວລາ ພໍມີເວລາກໍຊິມາຕັ້ງຈິດອະທິຖານ ຫຼືວ່າມາສວດມົນ ທຳວັດສວດມົນເຢັນນຳ ມາພາວະນາ ສວດມົນຊົ່ວໂມງໜຶ່ງ ນັ່ງພາວະນາກໍຟັງເທດຟັງທຳໃນຈັກ 30 ນາທີເຖິງຊົ່ວໂມງໜຶ່ງ ກໍແຍກຍ້າຍ. ຖ້າໃຜວ່າງກໍຂໍຝາກໄວ້ວ່າ ໂອ້ ມື້ນີ້ຢາກຈະໄປທຳຄວາມພຽນເດ້ເນາະ ໃນພັນສາ ໄປແອ່ວ ໄປຄຸຍເສວະນາກັບຄູບາອາຈານ ມີ ມີເຫດຫຍັງ ມີບັນຫາຫຍັງ ມີຄວາມຄົກຂ້ອງໃຈຫຍັງ ເຮົາກໍມາທຳວັດສວດມົນ ມາພາວະນາ ມາຟັງເທດຟັງທຳ ໃຫ້ຈິດໃຈຂອງເຮົາຊຸ່ມເຢັນໄປໃນທຳ. ທ້າຍທີ່ສຸດແລ້ວ ກໍຂໍອາລາທະນາ ເພາະວ່າອະທິບາຍເປັນພໍສັງເຂບນະ ເພາະວ່າເຮົາກໍມີກິດຈະກຳ ມື້ນີ້ມີວຽນທຽນຢູ່ບໍ່ໃຫຍ່? ບໍ່ໄດ້ທຽນແລ້ວເນາະ ມັນບໍ່ວຽນແລ້ວເນາະ ມັນຈືນໆເນາະ. ຖວາຍແລ້ວກະເປັນອະທິຖານ ໃຫ້ທຽນຈຳພັນສາແທນກໍໄດ້ເນາະ. ເອົາ ບໍ່ໄດ້ມາກະຖວາຍທຽນຈຳພັນສາ. ວຽນບໍ່? ບໍ່ຈືນດອກເນາະ. ຫຼັງຈາກເຮົາສັນແລ້ວເນາະ. ເອົາ ສັນຈັ່ງຊັ້ນກໍໄດ້. ແມ່ບໍລີເພິ່ນວ່າໃຫ້ມີກິດຈະກຳຮ່ວມກັນແດ່. ຝົນບໍ່ຕົກກະ ຝົນຕົກ ຄືຫຍັງກໍນ້ຳແກ້ງກໍໄປເນາະ ເອົາບຸນເອົາທານເນາະ. ຊັ້ນກໍເອົາຕາມນັ້ນແລ້ວຊະ. ທ້າຍທີ່ສຸດແລ້ວກໍຂໍ ບຸນເຂົ້າພັນສາທີ່ວັດພຸດທະວະນາຣາມ ໃນສາທຸຊົນທັງຫຼາຍນະ ຄະນະສິດທິ ເຊນປີເຕີສະເບີກ ສັກສິດທັງຫຼາຍໃນສາກົນລະໂລກນີ້ລະ ຈົ່ງດົນບັນດານໃຫ້ພົບກັບຈຸລະພອນໄຊທັງສີ່ປະການ ມີອາຍຸ ມີວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ສົມບູນພູນສະຫວັດ ພິພັດທະນະມົງຄົນ ສົມບູນພູນຜົນ ຈົ່ງທຸກປະການເທີ້ນ. ສາທຸ. ຄາລະວະເພິ່ນເດີ ເດີ ເດີ ພວກເຈົ້າ ສາທຸ. ສາທຸ ສາທຸ. ທັດສະວາ ພຸດເທ ກຸກະມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄະນາຕຸ ຈະຍັນຕັງ ກາລັນຕະເລ ສັງວະລິຕຸງ ວະພຸດເທ. ກາເຍນະ ວາຈານະ ວະເຈຕະສະວາ ມັນລົງໄປຫາໝາກກ້ວຍ ມັນບໍ່ໄໝ້. ກຸກະມັງ ປະກະຕັງ ມະຍາຍັງ ທຳໂມ ປະຕິຄະນາຕຸ ຈະຍັນຕັງ ກາລັນຕະເລ ສັງວະລິຕຸງ ວະທຳເມ. ກ້ວຍ ມີກ້ວຍຢູ່. ກາເຍນະ ວາຈານະ ວະເຈຕະສະວາ ບໍ່ໄໝ້ດອກ ມີກ້ວຍ. ກຸກະມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄະນາຕຸ ຈະຍັນຕັງ ກາລັນຕະເລ ສັງວະລິຕຸງ ວະສັງເຄ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະນິດຈາ ວະຕະ ສັງຂາຣາ ອຸປະທະວະຍະທຳມິໂນ ອຸປະຈິດຕະວາ ນິລຸດຊັນຕິ ເຕສັງ ອຸປະສະໂມ ສຸໂຂ. ອະນິດຈາ ວະຕະ ສັງຂາຣາ ອຸປະທະວະຍະທຳມິໂນ ອຸປະຈິດຕະວາ ນິລຸດຊັນຕິ ເຕສັງ ອຸປະສະໂມ ສຸໂຂ. ອະນິດຈາ ວະຕະ ສັງຂາຣາ ອຸປະທະວະຍະທຳມິໂນ ອຸປະຈິດຕະວາ ນິລຸດຊັນຕິ ເຕສັງ ອຸປະສະໂມ ສຸໂຂ. ສັບເພ ສັດຕາ ມະຣັນຕິ ຈາ ມະຣິງສຸ ຈາ ມະຣິດສະເຣ ຕະເທວາຫັງ ມະຣິດສາມິ. ນາທິເມ ເອຕະສັງສະໂຍ. ສາທຸ. ລຳດັບຕໍ່ໄປ ກວດນ້ຳຮັບພອນເດີ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະຣັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເບ ປູເຣນຕຸ ສັງກັບປາ. ຈັນໂທ ປັນນະຣະໂສ ຍະຖາ ມະນິໂຊຕິຣະໂສ ຍະຖາ ທິໂຍ ວິວັດຈັນຕຸ ສັບພະໂລໂກ ວິນັດສະຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈ ນານາລາພິຈາ ມາລາຈາ ອິນດາຈາ ຕຸໂລກະປາລາຈາ ເທວະຕາ ຍະໂມ ມິດຕາ ມະນຸດສາຈາ ມັດຈັດຕາ ເວ ເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັນຈາ ຕິວິທັງ ເຕຕຸ ຂິບປັງ ປະຕິກະໂວ ມາຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດຕິເສນະ ຈະ ຂິບມາຫັງ ສຸລະເພ ເຈວະ ຕັນຫູປາທານະເຈຕະນັງ ເຍ ສັນຕາເນ ຍາວະ ນິບພານະໂຕ ມະມັງ ນະສັນຕຸ ສັບພະດາ ເຍວະ ຍະຖາ ຈາໂຕ ພະເວ ພະເວ ອຸຈຸຈິດຕັງ ສະຕິປັນຍາ ສັນເລໂຂ ຫິນາວາລາ ລະພັນຕຸ ໂນກາສັງ ກາຕຸນຈະ ວິລິເຍສຸ ເມ ພຸດທາທິປະວະໂລ ນາໂຖ ທຳໂມ ນາໂຖ ທຳໂມ ນາໂຖ ປັດເຈກະພຸດໂທຈະ ສັງໂຄ ນາໂຖ ຕະໂລ ມະມັງ ເຕໂສຕະມາ ເວນາມາໂລກາສັງ ລະພັນຕຸ ມາ ສັບເພ ສັດ ທຸກຂະປັດຕາ ຈະນິດທຸກຂາ ພະຍາປັດຕາຈະນິດພະຍາ ໂສກະປັດຕາຈະນິດໂສກາ ໂຫຕຸສັບເພປິປານິໂນ ເອຕາວະຕາຈະອະເມຫິ ສຳປະທັງປຸນຍະສຳປະທັງ ສັບເພເທວາອະນຸໂມທັນຕຸ ສັບເພສັດຕາອະເວລາໂຫນຕຸ ສັບເພສັດຕາອະພະຍາປັດຊາໂຫນຕຸ ສັບເພສັດຕາອະນີກາໂຫນຕຸ ສັບເພສັດຕາສຸຂີອັດຕານັງປະລິຫາຣັນຕຸ ສຸຂີ ສຸຂີ ປະຕິສັງຂາໂຍນິໂສ ປິນດະປາຕັງປະຕິເສວາມິ ເນວະ ທະວາຍະ ນະມັນດະນາຍະ ນະມັນດະນາຍະ ນະວິພູສະນາຍະ ຍາວະເທວະ ອິມັສສະກາຍັສສະ ທິດຖິຍາ ຍາປະນາຍະ ວິຫິງສຸປະລະຕິຍາ ບຣະມະຈາລິຍານຸກະຫາຍະ ອິຕິ ປຸຣານັນຈະ ເວດານັງ ປະຕິຫັງຄາມິ ນະວັນຈະ ເວດານັງ ນະອຸປາເດສາມິ ຍາຕະຣະຈະເມ ພະວິສສະຕິ ອະນະວັດຈະຕາຈະ ພາຕຸວິຫາໂຣຈາຕິ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະທະວິໂປກຂະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣະມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະທະວິໂປກຂະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣະມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ສາທຸ ມີຄວາມສຸກ. ສຸກຄວາມຈະເລີນທຸກຜູ້ທຸກຄົນເດີ ຜູ້ໃດເບິ່ງຄລິບນີ້ໃຫ້ໄດ້ບຸນຫຼາຍໆເດີ. ມື້ນີ້ວັນເຂົ້າພັນສາ ປີ 2026 ເດີພີ່ນ້ອງ ຮັບບຸນນຳກັນທຸກຜູ້ທຸກຄົນເດີ. ບຸນໃດທີ່ຂ້າພະເຈົ້າສ້າງມາ ຂ້າພະເຈົ້າຂໍສົ່ງເຖິງຄຸນບິດາມານດາ ປູ່ຍ່າຕາຍາຍ ອ້າຍເອື້ອຍນ້ອງ ເອື້ອຍລູກຫຼານ ນ້າບ່າວນ້າສາວ ອາວອາປ້າລຸງ ຢູ່ໃນທຸກພົບທຸກຊາດ. ຂ້າຂໍຕັ້ງຈິດອຸທິດຜົນບຸນກຸສົນນີ້ແຜ່ໄປໃຫ້ໄພສານ ເຖິງບິດາມານດາ ປູ່ຍ່າຕາຍາຍ ອ້າຍເອື້ອຍນ້ອງ ລູກຫຼານ ຍາດມິດສະໜິດກັນ ຄົນເຄີຍຮັກເຄີຍຊັງແຕ່ຄັ້ງໃດ ຂໍໃຫ້ໄດ້ສ່ວນກຸສົນຜົນບຸນຂອງຂ້າ ທັງເຈົ້າກຳນາຍເວນ ແລະ ເທວັນ ຂໍໃຫ້ທ່ານໄດ້ກຸສົນຜົນບຸນນີ້ເທີ້ນ. ສາທຸ ສາທຸ ສາທຸ. ຮັບບຸນເດີ ຂອບໃຈຂ້ານ້ອຍຫຼວງປູ່ ຫຼວງພໍ່ ຫຼວງພີ່. ໃຫ້ເສສັ່ງສ່ວນໜຶ່ງເລີຍ ໃຫ້ມັນກັນ ແລ້ວມັນຈະໄດ້ເປັນເຂົ້າຍຳ ບໍ່ເສກໍໄດ້ ອະນຸຍາດ. ອ້າວ ຮັບພອນເດີທຸກຄົນ ສາທຸ.